ໂ ກຳຊົ່ວອັນໃດ ທີ່ພວກຂ້ານ້ອຍ ໄດ້ກະທຳລ່ວງເກີນ ຕໍ່ຄຸນພະລັດຕະນະໄຕ ຄູບາອາຈານ ໃນອະດີດກໍດີ ໃນປັດຈຸບັນກໍດີ ດ້ວຍກາຍກໍດີ ດ້ວຍວາຈາກໍດີ ດ້ວຍໃຈກໍດີ ມີເຈດຕະນາ ຫຼືບໍ່ມີເຈດຕະນາ ຕໍ່ໜ້າກໍດີ ລັບຫຼັງກໍດີ ຮູ້ກໍດີ ບໍ່ຮູ້ກໍດີ ທັງໃນທີ່ລັບ ແລະໃນທີ່ແຈ້ງ ເຊິ່ງໄດ້ກະທຳກຳອັນນັ້ນໂດຍຄວາມປະໝາດ ຂໍພະລັດຕະນະໄຕ ແລະຄູບາອາຈານ ຈົ່ງອະໂຫສິກຳໃຫ້ແກ່ພວກຂ້ານ້ອຍ ເພື່ອບໍ່ໃຫ້ເປັນເວນ ເພື່ອບໍ່ໃຫ້ເປັນໄພ ເພື່ອບໍ່ໃຫ້ເປັນບາບອະກຸສົນ ຕິດຕາມຕົວພວກຂ້ານ້ອຍໄປຕະຫຼອດ. ກາຍະກຳສາມ ວະຈີກຳສີ່ ມະໂນກຳສາມ ກຳອັນໃດ ໂດຍກາຍກໍດີ ໂດຍວາຈາກໍດີ ໂດຍໃຈກໍດີ ທີ່ພວກທ່ານທັງຫຼາຍໄດ້ມານ້ອມດ້ວຍການຂໍຄາລະວະ ຂໍຂະມາໃນວັນນີ້ ທີ່ພວກທ່ານທັງຫຼາຍໄດ້ເຈດຕະນາທຳກໍດີ ບໍ່ເຈດຕະນາທຳກໍດີ ທີ່ຂໍຂະມານີ້ ຂ້ານ້ອຍໃນນາມເປັນຜູ້ເບິ່ງແຍງສະຖານທີ່ນີ້ ກໍຂໍອະໂຫສິກຳໃຫ້ທຸກຄົນ ໂດຍກາຍ ໂດຍວາຈາ ໂດຍໃຈ ທຸກຢ່າງ ສິ່ງໃດທີ່ປະໝາດພາດພລັ້ງໄປເຊິ່ງກັນແລະກັນ ກໍຂໍອະໂຫສິກຳສິ່ງນັ້ນ ເພື່ອບໍ່ໃຫ້ເປັນບາບເປັນກຳຕິດຕົວເຊິ່ງກັນແລະກັນຕະຫຼອດໄປ. ແລ້ວກະໃນການທີ່ພວກທ່ານທັງຫຼາຍໄດ້ປະໝາດລ່ວງເກີນ ປະໝາດພາດພລັ້ງສິ່ງໜຶ່ງປະການໃດກໍດີ ກໍຂໍອະໂຫສິກຳທຸກປະການ. ກາຍະກຳສາມ ວະຈີກຳສີ່ ມະໂນກຳສາມ ທີ່ຂ້ານ້ອຍໄດ້ເຈດຕະນາທຳ ໂດຍກາຍກໍດີ ໂດຍວາຈາກໍດີ ໂດຍໃຈກໍດີ ທີ່ໄດ້ປະໝາດພາດພລັ້ງລ່ວງເກີນທ່ານໄປ ໂດຍທີ່ບໍ່ໄດ້ຕັ້ງໃຈກໍດີ ໂດຍທີ່ຕັ້ງໃຈກໍດີ ທີ່ເປັນອະກຸສົນທັງຫຼາຍທັງປວງ ກໍຂໍໃຫ້ພວກທ່ານທັງຫຼາຍ ກໍຈົ່ງອະໂຫສິກຳແກ່ຂ້າພະເຈົ້າດ້ວຍ ໂດຍກຳອັນໃດທີ່ເຮົາໄດ້ກະທຳສ້າງພ້ອມກັນມາ ທີ່ເປັນບຸນບາລະມີອັນສູງສົ່ງ ກໍຂໍໃຫ້ເປັນບຸນບາລະມີຄຽງຄູ່ກັນໄປ ແລະ ເຈດຕະນາໃດທີ່ຂ້ານ້ອຍໄດ້ກະທຳໄປ ທີ່ໂດຍຄວາມບໍ່ຖືກຕ້ອງອັນໃດ ກໍຂໍພວກທ່ານທັງຫຼາຍ ໂດຍອະໂຫສິກຳໂດຍກາຍ ໂດຍວາຈາ ໂດຍໃຈ ທຸກຢ່າງ ກາຍະກຳສາມ ວະຈີກຳສີ່ ມະໂນກຳສາມ ທຸກປະການ ແລ້ວກະກຳອັນໃດທີ່ຂ້າພະເຈົ້າໄດ້ກະທຳໄປ ກໍຂໍໃຫ້ທ່ານອະໂຫສິກຳ ແລ້ວກະບຸນກຸສົນໃດທີ່ຂ້ານ້ອຍໄດ້ກະທຳມາແລ້ວ ຕັ້ງແຕ່ຕົ້ນຈົນເຖິງປັດຈຸບັນ ທີ່ເຮົາໄດ້ຮັບຮູ້ນຳກັນ ບຸນກຸສົນນັ້ນກໍຂໍໃຫ້ໄດ້ເປັນບຸນສ່ວນຮ່ວມອັນດຽວກັນ ເປັນແສງສະຫວ່າງເຍືອງທາງ ເປັນລັດຕະນະອັນປະເສີດ ກ້າວເຂົ້າສູ່ເຖິງ ເຂົ້າເຖິງອົງສົມເດັດສຳມາສຳພຸດທະເຈົ້າ ໂດຍການບັນລຸເຖິງມັກຜົນນິບພານນຳກັນ. ບຸນຮັກສາບາລະມີຄຸ້ມຄອງ ຂໍພວກທ່ານທັງຫຼາຍໄດ້ຄິດດີທຳດີໃນມື້ນີ້ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ປາສະຈາກສິ່ງຊົ່ວຮ້າຍທັງຫຼາຍທັງປວງ ດ້ວຍບຸນບາລະມີທີ່ຢູ່ໃນການບວດຄອງຊີບເປັນບັນພະຊິດໃນວັນນີ້. ຂໍບຸນບາລະມີທັງຫຼາຍຈົ່ງຄຸ້ມຄອງພວກທ່ານທັງຫຼາຍ ຈົ່ງມີແຕ່ອາຍຸຍືນ ແລະ ປາສະຈາກສິ່ງຊົ່ວຮ້າຍທັງຫຼາຍທັງປວງ ໂດຍຄຸນພະລັດຕະນະໄຕຈົ່ງຄຸ້ມຄອງ ອາຍຸໂທ ພະລະໂທ ທີໂລ ວັນນະໂທ ພະນະໂທ ທີໂລ ວັນນະໂທ ພະນະໂທ ທີໂລ ອາຍຸໂທ ພະລະໂທ ທີໂລ ວັນນະໂທ ພະນະ ອັນ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ທິນາລັດຕະນັງ ອານຸພາເວນະ ຈະຕຸລາຊິຕິສະຫັດສະທຳມະຂັນທານຸພາເວນະ ປິຕະກະຕະຍານຸພາເວນະ ຊິນະສາວະການຸພາເວນະ ສັບເພເຕໂລກາ ສັບເພເຕພະຍາ ສັບເພເຕອັນຕະລາຍາ ສັບເພເຕອຸປັດທະວາ ສັບເພເຕທຸນິມິຕາ ສັບເພເຕອະວະມັງຄະລາ ວິນັດສັນຕຸ ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ພະລະວັດທະໂກ ວັນນະວັດທະໂກ ສຸຂະວັດທະໂກ ໂຫຕຸສັບພະທາ ທຸກຂະໂລກາພະຍາ ເວລາໂສກາ ສັດຕູ ຈຸປັດທະວາ ອະເນກາ ອັນຕະລາຍາ ວິນັດສັນຕຸ ຈະເຕຊະສາ ຊະຍະສິດທິ ທະນັງ ລາພັງ ໂສດທິ ພະຄະຍັງ ສຸຂ ຫັງ ພະລັງ ສິດທິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ສະຕະວັດສາ ຈະ ອາຍຸ ຈະ ຊີວະ ສິດທິ ພະວັນຕຸ ເຕ. ກາເຍນະ ວາຈາຍະ ວາ ເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາ ຍັງ ພຸດໂທ ປະຕິກັນນາຕຸ ອາຊະຍັນຕັງ ກະລັນຕະ ເມ ສັງ ວະລິໂທ ວະ ພຸດເທ ກາເຍນະ ວາຈາຍະ ວາ ເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາ ຍັງ ທຳໂມ ປະຕິກັນນາຕຸ ອາຊະຍັນຕັງ ກະລັນຕະ ເມ ສັງ ວະລິໂທ ວະ ທຳເມ ກາເຍນະ ວາຈາຍະ ວາ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍາ ຍັງ ສັງໂຄ ປະຕິກັນນາຕຸ ອາຊະຍັນຕັງ ກະລັນຕະ ເມ ສັງ ວະລິໂທ ວະ ສັງເຄ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນັງ ເປຕະນັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນິ ໂຊຕິຣະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂຣໂຄ ວິນັດສະຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສາ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ກາສະວັນທາມິ ພັນເຕ ເຈຕິຍັງ ສັບພັງ ສະວັດທາທານິ ສຸມະຕິ ທິຕັງ ສາລີ ວິມານາ ອຸທານາ ໂອທິ ອຸດຕະມັງ ສະມະນັງ ສາທາ ກາຍະສາ ວະຈະສາ ມະນະສາ ເຈ ວະວັນທາມິ ເຕ ຕະຖາຄະເຕ ສະຍາມິ ອາສາມິ ຄາເມ ກະມະເມ ຈາລິ ສະ ສຸກາສະວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາ ກະຕັງ ປຸນຍັງ ສາມິນາ ອະນຸໂມທິຕາພັງ ສາມິນາ ກະຕັງ ປຸນຍັງ ມະຍັງ ກະຕັງ ສາທຸ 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 ອະນຸໂມທາມິ. ປີໃໝ່ເນາະ ແຕ່ວ່າການປ່ຽນ ພ.ສ. ແລ້ວໄປປ່ຽນຢູ່ເດືອນ 6 ເອງ ບໍ່ແມ່ນ ບໍ່ທັນໄດ້ປ່ຽນເລີຍ. ຕອນນີ້ຍັງເປັນ 2562 ຢູ່ ເພາະວ່າເຮົາຖືເອົາອັນປະລິນິບພານຂອງພະພຸດທະເຈົ້າຕາມ ພ.ສ. ດັ່ງນັ້ນເຮົາຕ້ອງໄດ້ປ່ຽນຊື່ເດືອນ ດຽວນີ້ເດືອນ 5 ເດືອນ 5 ດັ່ງນັ້ນໄປປ່ຽນຢູ່ວັນວິສາຂະ ວັນປະສູດ ຕັດສະຮູ້ ປະລິນິບພານ ໄປປ່ຽນຢູ່ພຸ້ນ. ຄັນຖ້າວ່າເປັນເດືອນເພັງ ຄືວ່າມື້ແຮມ 1 ຄ່ຳ ນີ້ຖືວ່າເປັນ ພ.ສ. 2563 ອັນນີ້ແມ່ນເດືອນ 6 ເນາະ ເປັນດັບ ເປັນດັບອັນມື້ອື່ນ ແລ້ວມື້ນີ້ດັບ ເປີດມື້ນີ້ ດັບມື້ນີ້ 1 ຄ່ຳ 1 ຄ່ຳເດືອນ 6 ນີ້ເປັນເດືອນ 6 ແຕ່ວ່າຍັງບໍ່ຮອດ 15 ເທື່ອ ຍັງອີກ 15 ມື້ ຍັງອີກ 15 ມື້ ກໍຖືວ່າມື້ທີ 16 16 ມື້ ມື້ 15 16 ນັ້ນລະແມ່ນເປັນ ພ.ສ. 2563 ໃຫ້ຈື່ໄວ້ ເວລາເຂົາເຈົ້າມາຂຽນ ເຂົາມາຂໍກັນ ບໍ່ແມ່ນເຮົາປ່ຽນເພາະເດືອນ 12 ເດ້ ບໍ່ຂຶ້ນໃຫ້ເດ້. ແຕ່ວ່າປະຕິທິນນີ້ ເຂົາເຈົ້າປ່ຽນແຕ່ພຸ້ນ ເພາະວ່າເຂົາສ້າງຕອນນັ້ນເດ້ ເຂົາເຈົ້າບໍ່ໄດ້ສ້າງຕອນເດືອນ 6. ດັ່ງນັ້ນ ປະຕິທິນນີ້ເຂົາເຈົ້າຕ້ອງໃສ່ໄວ້ກ່ອນ ແຕ່ວ່າປ່ຽນເດ້ ການທີ່ເຮົາໃສ່ເອກະສານຕົວຢ່າງຕ່າງໆ ເນາະ ການທີ່ເຮົາຂຽນຕ່າງໆນີ້ ຢ່າເປັນ 2562 ຢູ່ປັດຈຸບັນ ອີກ 16 ມື້ຈຶ່ງໄດ້ຂຽນເປັນ 2563. ອັນນີ້ຄືການປ່ຽນ ພ.ສ. ເຮົາຖືເອົາວັນປະສູດ ຕັດສະຮູ້ ປະລິນິບພານ. ທີ່ເລີ່ມຕັ້ງ ປສ ມາ ປສ 1 ກໍຄືເພິ່ນເລີ່ມປະນິບພານ ຖືວ່າໄດ້ 2562 ປີ 63 ປີ ທີ່ພະພຸດທະເຈົ້າປະລິນິບພານ. ສະນັ້ນ ໃນເມື່ອເຮົາມາຮອດແລ້ວປີໃໝ່ເນາະ ກໍຖືວ່າເປັນປີໃໝ່ ຕາມຮີດຄອງປະເພນີທີ່ເຮົາຖືກັນ ກໍຄືເຮົາກໍຈະຍົກສິ່ງທີ່ເຮົາໄດ້ປະຕິບັດມາເນາະ ອັນນັ້ນກໍຕັ້ງແຕ່ຕົ້ນຈົນເຖິງປັດຈຸບັນທີ່ເຮົາປະຕິບັດມານີ້ ທຸກຄົນກໍປະຕິບັດໄດ້ດີ ປະຕິບັດໜ້າທີ່ຂອງຕົວເອງໄດ້ດີ ແຕ່ວ່າຢາກໃຫ້ພະຍາຍາມຕື່ນໂຕຂຶ້ນຕື່ມ ພະຍາຍາມເຕືອນຕົວເອງ ເຕືອນສະຕິຕົນເອງຢູ່ສະເໝີວ່າຊັ້ນຊະ ເຕືອນສະຕິຕົວເອງ ບໍ່ໃຫ້ຊະລາໃຈນະ ຄືຫົວໜ້າກຸ່ມ ຫົວໜ້າໜ່ວຍກໍຕ້ອງມີສະຕິ ກວດເວນຍາມຂອງຕົວເອງຢູ່ສະເໝີວ່າ ຜູ້ໃດຮັບຜິດຊອບຕົວໃດຕ້ອງກວດ ຄືມື້ອື່ນ ມື້ຮື ເຂົາເຈົ້າເຂດເຮັດວຽກສອງມື້ຊ້ອນ ເມົາວຽກ ແມ່ນບໍ່? ມື້ອື່ນຕາມວັດເນາະ ມື້ຮືເນາະ ມື້ຮື ມື້ຕື່ນ ມື້ວັນສຸກ ວັນເສົາເນາະ ເມົາວຽກໜ້ອຍໜຶ່ງ. ແລ້ວມື້ອື່ນຄັນຖ້າວ່າໜ່ວຍສອງບໍ່ເຮັດວຽກ ຜູ້ໜຶ່ງຊິກໍສະແດງວ່າວັນອາທິດ ສະແດງວ່າຮອດວັນຈັນ ໜ່ວຍສອງເຮັດ ວັນອາທິດຮອດວັນຈັນ. ຄັນຖ້າມື້ອື່ນໄດ້ໜ່ວຍໜຶ່ງ ຜູ້ລູກອີກຜູ້ໜຶ່ງກໍຄືເພີ່ມໄປວັນອາທິດພຸ້ນ ສາມມື້ ລົງໂທດແບບນີ້ເອົາ ໃຫ້ມັນເປັນເອກະພາບກັນ. ອັນຢ່າງອື່ນມັນກະບໍ່ມີຫຍັງ ລະບຽບຂອງການລົງໂທດກະ ການທີ່ລົງໂທດແບບນີ້ ເຮັດແບບນີ້ກໍເພື່ອໃຫ້ເຕືອນສະຕິຕົນເອງ ເພື່ອໃຫ້ຈື່ວ່າຊັ້ນຊະ ໃຫ້ຈື່ວ່າຕົນເອງມີໜ້າທີ່ຮັບຜິດຊອບຫຍັງ ມັດລະບົບອັນພາກັນ ຍັງມີບໍ່ໄດ້ ມັນກໍຈະຢູ່ຈະວຸ້ນ ແຕ່ຫ້ອງ ແຕ່ຫ້ອງກໍຢູ່ ຈະວຸ້ນກໍໄຂເຂົ້າໄປເອົາ ບໍ່ເຫັນຢູ່ ກະຫ້າມຈະແອ ຄືວ່າອາຈານໄດ້ ຢູ່ໃສແອ ແຈ ເອົາໃຫ້